ມຸມອອກມາໄລຟ໌ສົດເດືອດ ຝາກເຖິງບໍລິສັດທຸກເຄືອຂ່າຍໂທລະຄົມ ເປັນຫຍັງຈຶ່ງຕັດເງິນ 3000 ກີບ? ເປັນຫຍັງຕັດເງິນຄ່າຮັກສາຄວາມປອດໄພ ແລ້ວຄືມີແກັງຄໍເຊັນເຕີສາມາດສ້າງຄວາມເສຍຫາຍໃຫ້ປະຊາຊົນໄດ້? ເປັນຫຍັງຄືມາເອົາເບີໂທໃຫ້ໂຈນໂທມາລົບກວນຫາຂໍ້ມູນຕົ້ມຕົວະປະຊາຊົນ? ບັດຕອນທີ່ຖາມຫາເບີໂຈນຂໍຂໍ້ມູນພັດຕອບວ່າ ມັນເປັນຄວາມລັບຂອງລູກຄ້າ. ໝາຍຄວາມວ່າແນວໃດ? ໝາຍຄວາມວ່າໂທລະຄົມຮ່ວມຫົວກັນກັບໂຈນບໍ? ໜຸ່ມກ່າວ. ໃນຂໍ້ຄວາມກ່າວວ່າ ຝາກແຊໃຫ້ເຄືອຂ່າຍໂທລະຄົມ, ເຄືອຂ່າຍມືຖືທຸກບໍລິສັດແກ້ໄຂ ແລະ ຮັບຜິດຊອບດ່ວນ, ຕ້ອງອອກແຈ້ງການ ຫຼື ຕັ້ງໜ່ວຍງານຮັບຜິດຊອບຈຸດນີ້ດ່ວນ ກ່ອນມັນຈະເກີດຂໍ້ຜິດພາດຄືນຫຼາຍກວ່ານີ້. ຍັງບໍ່ໝົດແຕ່ເຄືອຂ່າຍໂທລະສັບ, ແຕ່ຍັງມີທະນາຄານທີ່ເປີດບັນຊີໃຫ້ຄໍເຊັນເຕີ ຕ້ອງມາຮັບຜິດຊອບຄືກັນ. ສະບາຍດີເນາະ ກະຂ້າພະເຈົ້າເຫັນວ່າມັນມີການລະເມີດສິດທິສ່ວນບຸກຄົນ ແລະກະເຮັດໃຫ້ມີຜົນເສຍຫາຍຫຼາຍໆຢ່າງຢູ່ໃນ ສປປ ລາວ ຂອງເຮົາຕອນນີ້ນະ. ຂ້າພະເຈົ້າຢາກອອກມາໄລຟ໌ສົດໜ້ອຍໜຶ່ງ ແລ້ວໃຫ້ແຊໃຫ້ເຄືອຂ່າຍໂທລະສັບເນາະ ເປັນລາວໂທລະຄົມ, ລາວຢູນິເທວ, ຢູນິເທວບໍ, ETL ບໍ ຫຼືວ່າຫຼັກ 5, ຫຼັກ 9, ຫຼັກ 2, ຫຼັກ 7 ນີ້ ໃຫ້ເຂົ້າມາຟັງເລີຍ. ຖ້າວ່າພວກທ່ານຫາກບໍ່ແກ້ໄຂໃນຈຸດນີ້ຫັ້ນນະ ຂ້າພະເຈົ້າຄິດວ່າມັນຈະມີບັນຫາແດ່ເນາະ. ຄືຂ້າພະເຈົ້າຈະເວົ້າຫຼັກໆເລີຍວ່າ ຕອນນີ້ຫັ້ນນະ ພວກຄໍເຊັນເຕີເນາະ ພວກຄໍເຊັນເຕີນີ້ນຳໃຊ້ເບີຫຼັກ 9, ຫຼັກ 5, ຫຼັກ 2, ຫຼັກ 7 ນີ້ ເຂົ້າມາຕົວະເນາະ ເຂົ້າໂທ ເຂົ້າມາລົບກວນ ແລະ ມາຕົວະ. ບາງຄົນບໍ່ຮູ້ກໍຖືກເຂົາເຈົ້າຕົວະຫຼອກເອົາເງິນໄປ. ແລ້ວບັດນີ້ພວກເຮົາໂທຫາສູນພວກເຈົ້າວ່າ ເອົາຂໍ້ມູນໃຫ້ພວກເຮົາເດີ້ ພວກເຮົາຢາກຮູ້ວ່າເບີໂຕນີ້ມັນຢູ່ໃສ ແມ່ນຜູ້ໃດລົງທະບຽນ ຊຸມເຈົ້າກໍຍັງໄປປິດບັງໝົດເນາະ. ຊຸມເຈົ້າຫັ້ນປິດບັງເອົາໂຈນເນາະ ປິດບັງເອົາຄົນບໍ່ດີ ປິດບັງເອົາຄໍເຊັນເຕີ ບໍ່ຊັ້ນສະແດງວ່າຊຸມເຈົ້າກໍຮ່ວມມືກັບເຂົາເຈົ້າ. ເຖິງວ່າມັນເປັນຂໍ້ມູນສ່ວນບຸກຄົນກໍແລ້ວແຕ່ ຖ້າຊຸມເຈົ້າບໍ່ແກ້ໄຂໃນຈຸດນີ້ນະ ຊຸມເຈົ້າເກັບເງິນໄປຫຍັງເດືອນໜຶ່ງ 3000 ກີບ ຄ່າຄວາມປອດໄພນີ້ ເອົາໄປເຮັດຫຍັງ? ແລ້ວເປັນຫຍັງບໍລິສັດທີ່ເຂົາເຈົ້າກູ້ສິນເຊື່ອກໍໄດ້ເບີພວກເຮົາມາແຕ່ໃສ? ຄັນພວກເຈົ້າບໍ່ເອົາໃຫ້ເນາະ ສຸມເບີພວກເຮົາມາໄດ້ຢູ່ໃສ? ແລ້ວຄໍເຊັນເຕີເຂົາສຸມເບີພວກເຮົາມາແຕ່ໃສນະ? ໂທຫາມາລົບກວນ ແລ້ວກໍຕົວະຍົວະປະຊາຊົນໃນທົ່ວປະເທດລາວນີ້. ພວກທ່ານເປັນເຈົ້າຂອງບໍລິສັດ ຕ້ອງຮັບຜິດຊອບຄວາມປອດໄພຂອງລູກຄ້າເນາະ. ຖ້າວ່າທ່ານຫາກຍັງບໍ່ປ່ຽນແປງ ແລ້ວກໍຍັງບໍ່ແກ້ໄຂໃນຈຸດນີ້ນະ ຖ້າວ່າປະຊາຊົນເສຍຫາຍຫຼາຍນີ້ ເຂົາເຈົ້າຟ້ອງເຄືອຂ່າຍຂອງເຈົ້າໂລດເນາະ. ສະນັ້ນເຈົ້າເປັນເຈົ້າຂອງບໍລິສັດ ເຈົ້າບໍ່ຕ້ອງນິ່ງນອນດາຍເນາະ ບໍ່ຕ້ອງຖືເບົາໃນຈຸດນີ້. ຄັນຖ້າຖືເບົາໃນຈຸດນີ້ ຈັກໜ້ອຍມັນເກີດບັນຫາຂຶ້ນມາ ເຈົ້າຮັບຜິດຊອບບໍ່ໄຫວເນາະ. ອັນນີ້ຂ້າພະເຈົ້າເຕືອນດ້ວຍຄວາມຫວັງດີ ແມ່ນບໍ່? ດຽວນີ້ເຂົາໃຊ້ເບີລາວໂທລະຄົມເນາະ ເບີຫຼັກ 9 ຫຼັກ 5 ຫຼັກ 2 ຫຼັກ 7 ນີ້ ໂທເຂົ້າມາຕົວະປະຊາຊົນນີ້ ບໍ່ແມ່ນຈຳນວນນ້ອຍໆເນາະ ແຕ່ວ່າທາງໂທລະຄົມເນາະ ທາງເຄືອຂ່າຍມືຖືນີ້ ບໍ່ວ່າຫຼັກ 9 ຫຼັກ 5 ນີ້ ບໍ່ມີຜູ້ໃດຮັບຜິດຊອບເລີຍ ແລະ ຍັງຕັດເດືອນໜຶ່ງ 3000 3000 ອີກ ເອົາໄປເຮັດຫຍັງ? ແລ້ວເປັນຫຍັງພວກຄໍເຊັນເຕີຈຶ່ງໄດ້ເບີລູກຄ້າຂອງພວກເຈົ້າແຕ່ລະຄົນ ຍ້ອນຫຍັງ? ລາວໂທລະຄົມເຮັດຫຍັງຢູ່ນະ? ຫຼືພວກເຄືອຂ່າຍສັນຍານໂທລະສັບເຮັດຫຍັງຢູ່? ເກັບເງິນໄປເຮັດຫຍັງ 3000 ນະ? ຊ່ວຍແຊແດ່ເດີເນາະ ແຊໃຫ້ບໍລິສັດເຄືອຂ່າຍມືຖື ບໍ່ວ່າຫຼັກ 9 ຫຼັກ 5 ຫຼັກ 2 ຫຼັກ 7 ນະ ຮັບຜິດຊອບໃນຈຸດນີ້ດ່ວນນະ. ຍົກຕົວຢ່າງ ຄືເບີໂທລະສັບຂອງຂ້າພະເຈົ້ານີ້ ເຂົາເຈົ້າຮູ້ໄດ້ແນວໃດ? ໂທມາ ເຈົ້າມີໂຊກດີ ໄດ້ປີ້ການບິນລາວແນວນີ້ແນວນັ້ນ ໄດ້ອັນນີ້ອັນນັ້ນ ເຂົາໄດ້ຢູ່ໃສມາ? ຄັນຖ້າວ່າບໍລິສັດໂທລະສັບບໍ່ເອົາເບີໃຫ້ເຂົາເຈົ້າ. ແລ້ວບັດນີ້ພວກເຮົາໂທໄປຫາສູນນະ ວ່າເບີນີ້ແມ່ນຜູ້ໃດລົງທະບຽນ ເຈົ້າກໍຍັງປິດບັງອີກ ເຈົ້າປິດບັງອີກ. ເຂົາເຈົ້າໄດ້ເອົາ ບັດປະຈຳຕົວ ເອົາແມ່ນຫຍັງມາລົງທະບຽນຢູ່ໃນບໍລິສັດເຈົ້າ, ແຕ່ເຈົ້າຍັງປິດບັງອີກ ວ່າເປັນຂໍ້ມູນສ່ວນບຸກຄົນ. ເຂົາເປັນໂຈນນະ, ເຂົາເປັນ call center ນະ, ເຈົ້າຍັງປິດບັງເອົາເຂົາ. ສະແດງວ່າບໍລິສັດໂທລະສັບຂອງພວກເຮົາຄວນພິຈາລະນາໃນຈຸດນີ້ເດີ. ບໍ່ວ່າຫຼັກ 5 ບໍ່ວ່າຫຼັກ 9 ບໍ່ວ່າຫຼັກ 2 ບໍ່ວ່າຫຼັກ 7 ຕ້ອງຄວນເບິ່ງໃນຈຸດນີ້ເດີ. ໂຈນນີ້ມັນເອົາເຄືອຂ່າຍຂອງເຈົ້າມາຕົວະຫຼອກປະຊາຊົນນະ, ຕົວະຫຼອກປະຊາຊົນ. ຢາກໃຫ້ແຊໃຫ້ລາວໂທລະຄົມ ຫຼືວ່າບໍ່ວ່າຫຼັກໃດ ສັນຍານໂທລະສັບ ໃຫ້ເຂົ້າມາເບິ່ງຄລິບໂຕນີ້, ບໍ່ຊັ້ນແມ່ນອະນາຄົດບໍລິສັດຈະມີບັນຫາ. ຕັດເດືອນໜຶ່ງ 3000 ນີ້ ຕັດເພື່ອຄວາມປອດໄພນີ້ ຕັດໄປໃສ? ຕັດໄປເຮັດຫຍັງ? ແລ້ວເປັນຫຍັງເຂົາຍັງໄດ້ເບີພວກເຮົາມາໂທມາຕົວະ ມາຫຼອກເອົາເງິນອີກເນາະ? ຂ້າພະເຈົ້າຢາກແຈ້ງມາເຕືອນອັນນັ້ນເດ້, ໄລຟ໌ສົດມາເຕືອນອັນນັ້ນເດ້ ໃຫ້ທຸກຄົນ ໃນນາມຂ້າພະເຈົ້ານີ້ກະຢາກໃຫ້ດ້ວຍຄວາມຫວັງດີຫັ້ນແຫຼະ. ຄັນຖ້າວ່າທ່ານຫາກຍັງບໍ່ປ່ຽນແປງໃນຈຸດນີ້, ຍັງບໍ່ແກ້ໄຂໃນຈຸດນີ້, ມີບັນຫາຫຼາຍແນ່ນອນ. ແມ່ນບໍ່? ເນາະ. ຄືມື້ກີ້ນີ້ຂ້າພະເຈົ້າຂັບລົດຢູ່ມານີ້ ໂທເຂົ້າເບີຫຼັກ 5 ຫຼັກ 2 ຂອງຂ້າພະເຈົ້າ ເອົາເບີຫຼັກ 9 ໂທເຂົ້າມາ. ໂທເຂົ້າມາແລ້ວ ທ່ານຖືກລາງວັນອັນນີ້ ລາງວັນອັນນັ້ນ. ຂ້າພະເຈົ້າວ່າຖືກມີຫຍັງ? ຖ້າຢາກໄດ້ຄ່ອຍໄປຊື້ເອົາເອງ, ຢາກຂີ່ຄ່ອຍໄປຊື້ເອົາເອງ. ແລ້ວຂ້າພະເຈົ້າຍັງທົດສອບເບິ່ງວ່າ ຂ້າພະເຈົ້າໂທໄປຫາສູນນີ້ ເບີນີ້ນີ້ລົງທະບຽນຢູ່ໃສ? ສູນຍັງບໍ່ຕອບຊ້ຳ, ຍັງວ່າປິດບັງຂໍ້ມູນຂອງພວກໂຈນ. ລະວັງໃຫ້ດີໆເດີ ເຄືອຂ່າຍໂທລະສັບເດີ. ຖ້າເຈົ້າຢາກດຳເນີນທຸລະກິດຂອງເຈົ້ານີ້ ເຈົ້າຄິດວ່າຈຸດນີ້ເປັນຈຸດເລັກໆ ຈັກໜ້ອຍເຈົ້າລົ້ມເຫຼວຍ້ອນຈຸດນີ້ເດີ, ເຈົ້າບໍ່ມີຄວາມປອດໄພ. ຝາກມາໃຫ້ຄິດເດີ.